ມື້ນີ້ກະຊິໄດ້ມາຈ່າຍເງິນຄ່ານ້ຳຫັ້ນແຫຼະເນາະ. ສະບາຍດີ ສະບາຍດີ ສະບາຍດີລຸງ. ສະບາຍດີ. ແລ້ວຮຽບຮ້ອຍ. ແມ່ນ. ອໍ ທັງເບິດນີ້ເທົ່າໃດ? 28 ແມັດ. 28 ແມັດ. ຮອດນ້ຳເລີຍ. ແມ່ນ ນ້ຳຫຼາຍ. ນ້ຳຫຼາຍບໍ່ຫັ້ນ? ແມ່ນ. ຖືວ່າມັນຕ່ຳເນາະ ພື້ນທີ່ຕ່ຳ ທາງພື້ນທີ່ລຸ່ມນ້ຳ. ແມ່ນ. ກໍເລີຍເຈາະ ມັນໃຊ້ເວລາບໍ່ດົນປານໃດເນາະ. ໂດຍ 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 ໂດຍ. ເອົ້າ ທັງໝົດກໍຄືເຮົາເວົ້າກັນບໍ່? ແມ່ນ ພໍດີ 4 ລ້ານ 5 ແຕ່ວ່າເຮົາໃຫ້ເຈົ້າເພີ່ມອີກ 150,000 ເພາະວ່າເຮົາສວນທໍ່ໃຫ້ຫັ້ນນະ. ສວນທໍ່ໃຫ້ມັນດີຂຶ້ນ ເພາະວ່າກັນເຈີນກໍ 8 ແມັດ. ເຈີນເລິກ. ມັນກໍກັນເຈີນຫຼາຍ. ແມ່ນ. ເຈີນຫຼາຍ ສອນເດີ. ເຈີນສອນທໍ່ ສອນທໍ່ດີ. ຕ້ອງເພີ່ມອີກ. ເພີ່ມ. ເອົາ 4 ລ້ານ 5 ແສນກັບ 4,650,000. ບໍ່ຫຼຸດໄດ້ບໍ່ 50,000? ຫຼຸດໃຫ້ຊະ. 4 ລ້ານ 6 ແສນເນາະ. ແມ່ນ. ອ່ະ ດຽວຊິໄດ້ຈ່າຍເລີຍເດີ. ໂອເຄ ພີ່ນ້ອງເອີຍ ໃຫ້ເພິ່ນນັບເບິ່ງເນາະ ໃນຈຳນວນເງິນ 4 ລ້ານ 6 ແສນ. ອັນນີ້ມີຮັບປະກັນແບບໃດນີ້ ຄືແຕ່ເກົ່າລະວະ? ແມ່ນ. ແຕ່ເກົ່າຫັ້ນລະ. ມັນທໍ່ມັນເພແລ້ວກໍໂທໃຫ້ມາແປງເນາະ. ເອີ ແປງ ຄັນເຮົາຢູ່ເຮົາແປງໃຫ້. ແຕ່ວ່າອັນມັນຫັກມັນເພກໍ ສົມມຸດວ່າຫຼາຍປີໄປກໍເຮົາຊິແປງໃຫ້ ແລ້ວຊື້ມາເຊີງທໍ່. ອໍ ເອີໆໆ ໃສ່ທໍ່ໜຽວໝົດແລ້ວ ເຂົາມາເຊີງໝົດ. ອໍ ທໍ່ໜຽວໝົດ. ເອີໆ ນັ້ນນະ ທໍ່. ເອີໆ ທໍ່ໜຽວໝົດ. ຄົບແລ້ວ. ໂອເຄ ໂອເຄ. ໂດຍ ໂດຍ ໂອ້ ຂອບໃຈຫຼາຍ. ໂອເຄ ໂອເຄ ເອົາ ຂອບໃຈຫຼາຍ. ໂດຍ ສະບາຍດີ. ສະບາຍດີ. ໂອເຄ ໂອເຄ. ອ້າວ ພີ່ນ້ອງເອີຍ ບາດນີ້ຕັດພາບມາຢູ່ທາງອັນຄອບຄົວສາວຈອມເນາະ ຫຼັງຈາກທີ່ວ່າລະຈ່າຍຄ່າລົດເພິ່ນເນາະ ຄ່າລົດເຈາະນ້ຳເພິ່ນເນາະ ກະພໍດີເປັນ 4 ລ້ານ 6 ພີ່ນ້ອງເອີຍ ແລ້ວກະບວກໃສ່ກັບ 5 ແສນເນາະ ມື້ວານນີ້ຈ້າງຄ່ານ້ຳເນາະ ຫຼືວ່າຄ່າເພິ່ນໄປຂົນນ້ຳມາໃຫ້ເນາະ ທາງລົດໄຖ ກະພໍດີເປັນ 5 ລ້ານ 1 ແສນເນາະ ທັງເບິດນີ້ ເພິ່ນກະເຮັດແລ້ວ ຈົບເຈືອພີ່ນ້ອງເອີຍ. ນີ້ ໂອ້ໂທ້ ເພິ່ນກໍເຮັດຄັກຢູ່ເນາະ ສາວຈອມ. ເປັນໄດ ນ້ຳໃສຢູ່ບໍ່? ເອີ ລອງສູບເບິ່ງດູ. ເອົາ ສະບາຍດີ. ສະບາຍດີ. ໄດ້ນ້ຳແລ້ວດີໃຈບໍ່ບາດນີ້? ດີໃຈ. ເອີ ດີໃຈແລ້ວສູບເບິ່ງ. ຍັງບໍ່ໃສປານໃດ. ຜືດຢູ່ນະ ຫຼືແນວໃດ? ບໍ່ໄດ້ຜືດ ກໍຜືດແດ່ໜ້ອຍໜຶ່ງ. ເອີ ພໍໄດ້ຜືດໄດ້ຢູ່. ໂອ້ ມັນກໍອອກດົງໆຢູ່ເນາະ. ດີໃຈ ດີໃຈ ດີໃຈນຳເນາະ. ດີໃຈແຮງ. ເອີ ດີໃຈແຮງ. ຍັງກັນໄຫ້ ເຫື່ອອອກ. ໄຫ້. ເຈົ້າຢາກໄຫ້. ໂດຍ. ເອີ ດີໃຈເນາະ. ດີໃຈ. ເອົາ ສູ້ໆຕໍ່ໄປເນາະ. ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີບັນຍາກາດຍາມເຊົ້າໆເນາະ. ມື້ນີ້ທາງອັນລົດເຈາະນ້ຳເນາະ ເພິ່ນກະໄດ້ເຈາະເສັດຕັ້ງແຕ່ມື້ວານນີ້ພີ່ນ້ອງເອີຍ. ມື້ນີ້ເພິ່ນກະມາເຖິງເຮືອນເນາະ ເຖິງໝ່ອງບ່ອນວາລາຢູ່ຄືເກົ່າເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ບັນຍາກາດມື້ນີ້ກໍຄຶ້ມຟ້າຄຶ້ມຝົນຄືເກົ່າເນາະ ແຕ່ບໍ່ຮູ້ວ່າຝົນຊິຕົກຫຼືບໍ່ເນາະ. ເອົ້າ ສະບາຍດີເບິດສູ່ຄູ່ສູ່ຄົນເນາະ ກະຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນຄຸນນະທຳຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ ທີ່ຮັບຊົມເບົາຫຼ້າຢູ່. ມື້ນີ້ກະຊິໄດ້ມາຈ່າຍເງິນຄ່ານ້ຳຫັ້ນແຫຼະເນາະ. ສະບາຍດີ ສະບາຍດີ ສະບາຍດີລຸງ. ສະບາຍດີ. ແລ້ວຮຽບຮ້ອຍ. ແມ່ນ. ອໍ ທັງເບິດນີ້ເທົ່າໃດ? 28 ແມັດ. 28 ແມັດ. ຮອດນ້ຳເລີຍ. ແມ່ນ ນ້ຳຫຼາຍ. ນ້ຳຫຼາຍບໍ່ຫັ້ນ? ແມ່ນ. ຖືວ່າມັນຕ່ຳເນາະ ພື້ນທີ່ຕ່ຳ ທາງພື້ນທີ່ລຸ່ມນ້ຳ. ແມ່ນ. ກໍເລີຍເຈາະ ມັນໃຊ້ເວລາບໍ່ດົນປານໃດເນາະ. ໂດຍ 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 ໂດຍ. ເອົ້າ ທັງໝົດກໍຄືເຮົາເວົ້າກັນບໍ່? ແມ່ນ ພໍດີ 4 ລ້ານ 5 ແຕ່ວ່າເຮົາໃຫ້ເຈົ້າເພີ່ມອີກ 150,000 ເພາະວ່າເຮົາສວນທໍ່ໃຫ້ຫັ້ນນະ. ສວນທໍ່ໃຫ້ມັນດີຂຶ້ນ ເພາະວ່າກັນເຈີນກໍ 8 ແມັດ. ເຈີນເລິກ. ມັນກໍກັນເຈີນຫຼາຍ. ຕ້ອງເພີ່ມອີກ. ເພີ່ມ. ເອົາ 4,500,000 ກັບ 4,650,000. ບໍ່ຫຼຸດໄດ້ບໍ່ 50,000? ຫຼຸດໃຫ້ຊະ. 4,600,000 ເນາະ. ແມ່ນ. ອ່ະ ດຽວຊິໄດ້ຈ່າຍເລີຍເດີ. ໂອເຄ ພີ່ນ້ອງເອີຍ ໃຫ້ເພິ່ນນັບເບິ່ງເນາະ ໃນຈຳນວນເງິນ 4,600,000. ອັນນີ້ມີຮັບປະກັນແບບໃດນີ້ ຄືແຕ່ເກົ່າລະວະ? ແມ່ນ. ຄືແຕ່ເກົ່າຫັ້ນແຫຼະ. ມັນທໍ່ມັນເພແລ້ວກໍໂທໃຫ້ມາແປງເນາະ. ຄັນແປງ ຄັນເຮົາຢູ່ເຮົາແປງໃຫ້. ແຕ່ວ່າອັນມັນຫັກມັນເພກໍ ສົມມຸດວ່າຫຼາຍປີໄປກໍເຮົາຊິແປງໃຫ້ ແລ້ວຊື້ມາ ຊື້ທໍ່ມາ. ອໍ ເອີ. ເອົາໃສ່ທໍ່ນີ້ໝົດແລ້ວ ເຂົາມາຊື້ໝົດ. ອໍ ທໍ່ນີ້ໝົດ. ເອີ. ນັ້ນນະ ທໍ່. ເອີ. ທໍ່ນີ້ໝົດ. ໃສ່ທໍ່ໜຽວຄືເກົ່າເນາະ. ເຈົ້າ ເຈົ້າ. ດີແລ້ວຊະ. ໂອ້ ຮັບປະກັນໄດ້ທໍ່ໜຽວ. ບໍ່ໃສ່ໄດ້ທໍ່ ໂດນມາທັກໃນຫັ້ນຈີນເນຍ ເອົາມາແປງຄົນມັນໃນບ້ານເຂົາ. ຄົບບໍ່ບັດນີ້? ຄົບ ຄົບ. ອ່ະ ໂອເຄເນາະ. ຄົບແລ້ວ. ໂອເຄ ໂອເຄ. ໂດຍ ໂດຍ ໂອ້ ຂອບໃຈຫຼາຍ. ໂອເຄ ໂອເຄ ເອົາ ຂອບໃຈຫຼາຍ. ໂດຍ ສະບາຍດີ. ສະບາຍດີ. ໂອເຄ ໂອເຄ ເນາະ. ດຽວມີມື້ໜ້າຈັ່ງຊິໃຊ້ບໍລິການໃໝ່ເນາະ. ໂດຍ ໂດຍ. ໂອເຄ ເດີນທາງປອດໄພເດີ. ໂດຍ. ໂອເຄເນາະ ພໍລະກໍຊິໄດ້ເຂົ້າໄປຕິດຕາມເບິ່ງນ້ຳບາດານເພິ່ນຄືເກົ່າເດີ. ໂດຍ ໂດຍ. ໂອເຄ ພໍ້ກັນຢູ່ບ້ານສາວຈອມເລີຍພີ່ນ້ອງເອີຍ ບາດນີ້. ໂດຍ ໂດຍ. ຕົວນີ້ແຫຼະນີ້. ອ້າວ ພີ່ນ້ອງເອີຍ ບາດນີ້ ຕັດພາບມາຢູ່ທາງອັນຄອບຄົວສາວຈອມເນາະ ຫຼັງຈາກທີ່ວ່າລະຈ່າຍຄ່າລົດເພິ່ນເນາະ ຄ່າລົດເຈາະນ້ຳເພິ່ນເນາະ ກະພໍດີເປັນ 4,600,000 ພີ່ນ້ອງເອີຍ ແລ້ວກະບວກໃສ່ກັບ 500,000 ເນາະ ມື້ວານນີ້ຈ້າງຄ່ານ້ຳເນາະ ຫຼືວ່າຄ່າເພິ່ນໄປຂົນນ້ຳມາໃຫ້ເນາະ ທາງລົດໄຖ ກະພໍດີເປັນ 5,100,000 ເນາະ ທັງເບິດນີ້ ເພິ່ນກະເຮັດແລ້ວ ຈົບເຈືອພີ່ນ້ອງເອີຍ. ນີ້ ໂອ້ໂທ້ ເພິ່ນກໍເຮັດຄັກຢູ່ເນາະ ສາວຈອມ. ເປັນໄດ ນ້ຳໃສຢູ່ບໍ່? ເອີ ລອງສູບເບິ່ງດູ. ເອົາ ສະບາຍດີ. ສະບາຍດີ. ໄດ້ນ້ຳແລ້ວດີໃຈບໍ່ບາດນີ້? ດີໃຈ. ເອີ ດີໃຈແລ້ວສູບເບິ່ງ. ຍັງບໍ່ໃສປານໃດ. ຜືດຢູ່ນະ ຫຼືແນວໃດ? ບໍ່ໄດ້ຜືດ ກໍຜືດແດ່ໜ້ອຍໜຶ່ງ. ເອີ ພໍໄດ້ຜືດໄດ້ຢູ່. ໂອ້ ມັນກໍອອກດົງໆຢູ່ເນາະ. ອັນນີ້ເພິ່ນບໍ່ມີ ເພິ່ນວ່າໝົດແລ້ວ. ຕົວໃດ? ໂອ້ ເພິ່ນວ່າໃຫ້ຊື້ມາໃສ່. ອອກຄັກຢູ່ເນາະ. ໂດຍ ເອົາ. ເລີ່ມໃສແລ້ວ. ນ້ຳນີ້ມັນເປັນນ້ຳລົດຊາດແບບໃດບໍ? ບໍ່ຮູ້ ບໍ່ໄດ້ຊີມເນາະ. ຍັງບໍ່ທັນໄດ້ໃສປານໃດ. ສູບມັນຍັງເອົາ. ແຖວນີ້ເຂົາກິນໄດ້ບໍ່ ນ້ຳບາດານ? ບໍ່ຮູ້ຄືກັນ. ບໍ່ໄດ້ຖາມເພິ່ນ. ເຮືອນ ບໍ່ມີຜູ້ໃດເຈາະ. ແຖວນີ້ບໍ່ທັນໄດ້ມີເຈາະນະ. ໂດຍ. ເຮືອນຫຼັງນີ້ກໍບໍ່ໄດ້ເຈາະບໍ່? ເຮືອນຫຼັງນີ້ເພິ່ນເຈາະແຕ່ດົນແລ້ວ. ແຕ່ວ່າດຽວນີ້ກໍເສຍແລ້ວ ເພິ່ນບໍ່ໄດ້ແປງ. ໂອ້ ບໍ່ໄດ້ຖາມເພິ່ນວ່າເພິ່ນກິນມັນເປັນແນວໃດ. ເພິ່ນເຈາະແຕ່ດົນແລ້ວມັນເສຍ. ໂດຍ. ອັນທໍ່ມັນນີ້ວ່າເສຍຫຼືວ່າ ໂດຍ ຄືບໍ່ຊື້ມາແປງໃໝ່? ມັນລົງລາງ. ທໍ່ມັນຫຼຸດລົງໄປ. ໂດຍ. ກໍເອົາໄມ້ເອົາຂຶ້ນມາບໍ່ໄດ້ບໍ່? ເພິ່ນບໍ່ໄດ້ແປງ. ກໍເລີຍບໍ່ໄດ້ໃສ່. ອັນນີ້ກໍທໍ່ມັນຫຼຸດມັນຫຍັງກໍແປງໄດ້ ໃຫ້ເຂົາມາເອົາທໍ່ຂຶ້ນເນາະ. ເອີ ນີ້ມັນກໍໃສມາແລ້ວເນາະ. ເອີ ມັນເຈີ ອັນນີ້ມັນອອກມາຈາກອ່າງມັນໂຕນີ້ເນາະ ນ້ຳນີ້ ມັນກໍໃສຢູ່ພີ່ນ້ອງເອີຍ. ເພິ່ນແລ້ວຈັກໂມງມື້ຄືນນີ້? ປະມານ 8 ໂມງ. 8 ໂມງແລງນີ້ເນາະ. ໂອ້ ຄົນຫຼາຍ. ເພື່ອຕະກອນເນາະ ເພື່ອມັນຊິຕົກຕະກອນ ພີ່ນ້ອງເອີຍ ນ້ຳຂຸ່ນ. ມື້ເຊົ້ານີ້ ກະສູບອອກຫຼາຍ. ມື້ເຊົ້ານີ້ກະສູບອອກຫຼາຍເຕີບ. ຢ່າໃຫ້ມັນໝົດ ນ້ຳຂຸ່ນ. ຊິໄດ້ໃຊ້ແລ້ວບາດນີ້ເນາະ. ອ່ະ ມື້ນີ້ກະອັນນັ້ນເດີ ທາງວາລາກໍໄດ້ມອບເງິນໃຫ້ເພິ່ນຄ່ານ້ຳແລ້ວເດີ ຄ່າລົດເດີ. ໂດຍ. ກໍມີແຕ່ວ່າໃຫ້ເຈົ້າຂອບບຸນຂອບຄຸນອັນພໍ່ຕູ້ແມ່ຕູ້ເນາະ ພໍ່ແມ່ຂອງທາງອັນຄອບຄົວເອື້ອຍລິຊາເດີ. ໂດຍ. ໃຫ້ເພິ່ນຢູ່ດີມີແຮງເນາະ. ເອົາ ຂອບບຸນຂອບຄຸນເພິ່ນແດ່. ໂດຍ. ຂອບຄຸນ ຂອບຄຸນຫຼາຍໆເດີ ພໍ່ຕູ້ແມ່ຕູ້ ທີ່ວ່າຊ່ວຍເຫຼືອເຈາະນ້ຳບາດານໃຫ້ໃຊ້ ໃຫ້ດີ ບໍ່ຕ້ອງໄປຕັກຢູ່ຫ້ວຍອີກ. ລູກກໍດີໃຈຫຼາຍໆ ດີໃຈແຮງ. ຕື່ນເຕັ້ນບໍ່? ຄຳຊິເວົ້າເລີຍ. ໄດ້ນ້ຳແລ້ວໃດ໋. ໂດຍ. ໂອເຄ ດີໃຈແຮງ ເນາະ. ແມ່ນໆໆ ດີໃຈນຳເດີ. ໂດຍ. ບໍ່ມີຄຳຊິເວົ້າວ່າໃຫ້ຢູ່ດີມີແຮງ ສຸຂະພາບແຂງແຮງ. ໂດຍ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ລ່ຳໃຫ້ລວຍ ເຮັດອີ່ຫຍັງກໍໃຫ້ສຳເລັດໝົດທຸກຢ່າງ. ສາທຸ. ທຸກຢ່າງທີ່ປາດຖະໜາໃຫ້ໝົດໃຫ້ໄດ້. ສາທຸ. ແຕ່ວ່າຊ່ວຍເຫຼືອລູກຫຼານນີ້ກະໃຫ້ໄລ່ກັບຄືນມາໃຫ້ໄດ້ຈົນຮ້ອຍເທົ່າພັນເທົ່າ. ແລະໃຫ້ໄດ້ໝົດ. ສາທຸ. ໄດ້ຫຼາຍຈົນວ່າ ໂດຍ ໂດຍ. ໝົດຕະຫຼອດໄປເລີຍ. ສາທຸເນາະ. ມີຄຳຊິເວົ້າແຫຼະ. ເອົາ ໂອເຄເນາະ ດີໃຈ ດີໃຈ ດີໃຈນຳເນາະ. ດີໃຈແຮງ. ດີໃຈແຮງ. ຍັງຈົນໄຫ້ ເຫື່ອອອກ. ໄຫ້. ເຈົ້າຢາກໄຫ້. ໂດຍ. ດີໃຈເນາະ. ດີໃຈ. ເອົາ ສູ້ໆຕໍ່ໄປເນາະ. ບັດນີ້ວາລາຊິໄປເບິ່ງອັນນັ້ນໃຫ້ເດີ ເພາະວ່າເງິນໃນສ່ວນທີ່ເຫຼືອເນາະ. ໂດຍ. ເພາະວ່າເພິ່ນກໍຝາກມາຢູ່ປະມານ 500 ນີ້ແຫຼະເນາະ. ໂດຍ. ແຕ່ວ່າໃຫ້ໄປເບິ່ງຝາແຖບນຳແດ່ເດີ. ໂດຍ. ແລ້ວກະຊິຊື້ສັງກະສີໃຫ້ບ່າວພອນນຳແດ່ເນາະ. ແຕ່ວ່າເພິ່ນກະໃຫ້ຄ່ານ້ຳມູກນ້ຳມັນວາລານຳແດ່ເນາະ. ໂດຍ. ປະມານ 60 ດອນເນາະ. ກໍຕ້ອງຂອບບຸນຂອບຄຸນເດີ ທາງເອື້ອຍລິຊາ ແລ້ວກະພໍ່ຕູ້ແມ່ຕູ້ເນາະ ຜູ້ທີ່ຊ່ວຍເຫຼືອທາງຄອບຄົວສາວຈອມ ແລ້ວກະຊ່ວຍເຫຼືອຄ່ານ້ຳມູກນ້ຳມັນວາລານຳແດ່ເນາະ. ໂດຍ. ໃຫ້ວາລາມີອັນນ່າ ນ້ຳມູກນ້ຳມັນເນາະ ໃນການເດີນທາງ ພີ່ນ້ອງເອີຍ ມາຊ່ວຍເຫຼືອສັງຄົມຕໍ່ໄປ. ວາລາກະບໍ່ມີຫຍັງຊິຕອບບຸນແທນຄຸນເນາະ ກໍເພາະວ່າຊຸມື້ນີ້ເນາະ ພີ່ນ້ອງເອີຍ ຖ້າບໍ່ມີເພິ່ນຊ່ອຍເນາະ ຖ້າບໍ່ມີຜູ້ໃຫຍ່ທາງອັນແມ່ຕູ້ USA ແມ່ຕູ້ນົງຄຳບຸນເຮືອງ ແລະ ຜູ້ໃຫຍ່ໃຈດີອີກຫຼາຍໆທ່ານເນາະ ທີ່ວ່າເພິ່ນຊ່ອຍອັນນ່າ ຄອບຄົວຫຼາຍໆໝ່ອງຫຼາຍໆບ່ອນເນາະ ເພິ່ນກໍໃຫ້ຄ່ານ້ຳມູກນ້ຳມັນມາເບິດສູ່ຄູ່ສູ່ຄົນເນາະ. ແລ້ວກະຕ້ອງຂອບບຸນຂອບຄຸນຫັ້ນແຫຼະເນາະພີ່ນ້ອງ ທາງວາລາກໍດີມົກດີໃຈຫຼາຍເນາະ ໄດ້ຄ່າເດີນທາງ ໄດ້ຄ່ານ້ຳມູກນ້ຳມັນ ຄ່າຢູ່ຄ່າກິນ ພີ່ນ້ອງເອີຍ. ຖ້າບໍ່ມີເພິ່ນກໍບໍ່ມີອັນເນາະ ຄືຄອບຄົວແບບຊີ້ ກໍບໍ່ໄດ້ຮັບການຊ່ວຍເຫຼືອ ຈັກຊິວ່າຈັ່ງໃດເນາະ. ໂດຍ. ດີໃຈຢູ່ເນາະ. ດີໃຈແຮງ. ສູ້ໆເດີ. ໂດຍ. ເອົາ ວາລາກະຊິພາເພິ່ນໄປເບິ່ງເຮືອນອີກອັນໜຶ່ງ. ໂດຍ. ນີ້ພີ່ນ້ອງເອີຍ ຕັດພາບມາເບິ່ງເຮືອນເພິ່ນ ທາງວາລາກະຊິຊື້ເປັນຝາແຖບໃຫ້ເດີ. ໂດຍ. ໂອ້ ມັນຢາກເຊແດ່ເນາະ ເຮືອນກໍໄດ້. ໂດຍ ເຊ. ໂອ້ ມັນຊິຍູ້ກັບໄດ້ບໍ່ນີ້? ຫາຄົນມາຍູ້ຊ່ອຍ. ໂດຍ. ເນາະ. ກໍຍູ້ກ່ອນຈັ່ງໃສ່ເນາະ. ຍູ້ກ່ອນຫັ້ນ ເພາະວ່າຖ້າຊິໃສ່ ຖ້າຊິຫາຄົນມາຍູ້ຊ່ອຍນີ້ ເພິ່ນຊິເຮັດຢູ່ບໍ່? ສົມມຸດວ່າ ວາລາວ່າຊິຈ້າງເພິ່ນແອ້ມໃຫ້ນີ້ ຊິມີຄົນເຮັດໃຫ້ຢູ່ບໍ່? ໂດຍ ມີ. ຢາກໃຫ້ເພິ່ນຍູ້ໃຫ້ອີກເນາະ. ໂດຍ. ໄດ້ເນາະ. ໂດຍ. ໃຫ້ເພິ່ນແປງໃຫ້ມັນທ່ຽງເນາະ. ໂດຍ. ກໍຢູ່ໄປບັດນີ້. ມັນເປັນປວກບໍ່ກິນ? ວ່າຍົກ ຍູ້ອອກມາມັນຊິຫັກໝົດບໍ່? ບໍ່ຫັກເນາະ. ເຮົາກໍເອົາໄມ້ເສັ້ນໂຕນີ້ໃສ່ໄມ້ເນາະ. ໂດຍ. ມັນຫາກບໍ່ມີໄມ້ເນາະ ຊິເຮັດໃດ? ມີແຕ່ຊ່ຳນີ້. ມັນມີຈັກເສັ້ນໄມ້ນີ້? ນີ້ມີຊ່ຳນີ້ແຫຼະ. ມີເທົ່ານີ້ເນາະ. ໂດຍ. ເພິ່ນບໍ່ມີບໍ່? ແຖວນີ້ບໍ່ມີໃຜຂາຍໄມ້ບໍ່? ດ້າມເສັ້ນດ້າມໃດຊິຊື້ມາແລ້ວກໍມາປ່ຽນໂຕນີ້ໃຫ້. ມີ. ປວກກິນ. ເອີ ມີນະ. ຂາຍມີ. ບ່ອນໃດ? ຢູ່ ໃຫ້ເຂົາເອົາມາໃຫ້ແດ່ເດີ. ດຽວເຮົາຊິຖາມຊ່າງເດີ ບັດເວລາເອົາມາ ເອົາແຫຼມາເດີ. ໂດຍ. ແລ້ວເວລາຊິຖາມຊ່າງເບິ່ງວ່າ ໄມ້ເອົາມາແປງອັນນີ້ແຫຼະ ຢູ່ອົດສູ້ໄປກ່ອນເນາະ. ຫຶ? ມັນມີສອງບ່ອນເນາະ. ໂດຍ. ມັນກະດອກພີ່ນ້ອງເອີຍ. ໃຫ້ເຂົາເພິ່ນມ້າງອອກເນາະ. ໂດຍ. ມີແຕ່ສອງເສັ້ນນີ້ແຫຼະເນາະ. ອັນນີ້ ກະສອງເສັ້ນ ສາມເສັ້ນ ສາມເສັ້ນ ໝົດເທົ່ານີ້ແຫຼະເນາະ. ໂດຍ. ສາມເສັ້ນ ສີ່ເສັ້ນ ແລ້ວກະຍູ້ພໍມັນ ອັນນ່າ ໃຫ້ມັນຕົງກັນ ຈັ່ງແອ້ມເນາະ. ໂດຍ. ພີ່ນ້ອງເອີຍ ນີ້ແຫຼະ ກະຊິໄລ່ເບິ່ງກ່ອນເນາະ ຝາແຖບ ສອງ ສີ່ ຫົກ ແປດ 10 12 ແຜ່ນພໍດີເນາະ. ໂດຍ. 12 ແຜ່ນ ເອົາ 12 13 ກໍໄດ້ເນາະ. ໂດຍ. 13 ແຜ່ນ ໃຫ້ເຂົາໄປແກ່ເອົາເລີຍຊັ້ນເດີ. ໂດຍ. ແລ້ວກະຖ້າມີໄມ້ແຖວນັ້ນຂາຍ ກໍຍັງວ່າຊິຊື້ໄມ້ມາເລີຍ ເອົາມາເຮັດໂຕນີ້ເນາະ ຍູ້ເອົາເນາະ ແອ້ມ ແລ້ວກະຢູ່ສະບາຍຢູ່ບາດນີ້ເນາະ. ໂດຍ. ກໍຍູ້ອອກມາ ຍູ້ໃຫ້ມັນ ຕົງເນາະ. ຕົງ. ຢູ່ສະບາຍເລີຍ. ໂດຍ. ໂອເຄ ພີ່ນ້ອງເອີຍເນາະ ຖືວ່າຈັກໜ່ອຍນີ້ອອກໄປເນາະ. ໂດຍ. ວ່າລະກະຊິໄດ້ເດີນທາງອອກໄປກ່ອນເດີ ສະນັ້ນເດີ. ພີ່ນ້ອງ ໄປກໍຊິຖາມເພິ່ນວ່າເພິ່ນຊິມີບໍ່. ຖ້າເພິ່ນມີກໍວ່າລະຊິຊື້ນຳເລີຍເດີ ບອກເພິ່ນເນາະ ຊິຊື້ຝາແຖບ ແລ້ວກໍຊິຊື້ຕະປູແດ່ ພີ່ນ້ອງເອີຍ ເອົາມາຕອກຫຍັງໃຫ້ເພິ່ນໃຫ້ມັນຮຽບຮ້ອຍເນາະ. ອັນນີ້ກໍຕ້ອງຂອບບຸນຂອບຄຸນທາງອັນນ່າ ພໍ່ຕູ້ແມ່ຕູ້ເນາະ ທາງຄອບຄົວເນາະ ເອື້ອຍລິຊາ ຫຼືວ່າເປັນພໍ່ແມ່ຂອງທາງເອື້ອຍລິຊາເນາະ ທີ່ວ່າຊ່ອຍເຫຼືອໃນຄອບຄົວນີ້ເນາະ ເພິ່ນກໍຊ່ອຍຫຼາຍໝ່ອງຫຼາຍບ່ອນເດີເນາະ. ໄດ້ຊ່ຳນີ້ກໍ ໂອ້ຍ ດີໃຈແລ້ວ ເພິ່ນຊ່ອຍຊ່ຳນີ້ເນາະ ເຈົ້າກໍໄດ້. ສູ້ໆເດີ ສູ້ໄປກ່ອນ ອົດເອົາເນາະ. ຖືວ່າເຮັດໂຕນີ້ແລ້ວກໍໃຫຍ່ເຕີບແລ້ວ ເຈົ້າກໍຢູ່ໄດ້ດົນເຕີບແລ້ວນີ້ເນາະ. ໂດຍ. ຢູ່ໄດ້ດົນເລີຍແຫຼະນີ້ ພີ່ນ້ອງເອີຍເນາະ. ເອົາ ໂອເຄເດີ. ໂດຍ. ເອົາລະ ກໍຊິໄດ້ຂໍຕົວລ່ຳລາໄປກ່ອນເນາະ. ຝາກໄປຕິດຕາມຄລິບຕອນຕໍ່ໄປເດີເນາະ. ໂອເຄ. ໂດຍ. ພົບພໍ້ກັນໃໝ່ຄລິບໜ້າເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີເນາະ ແລະ ສະຫວັດດີ. ບາຍບາຍ.